ເລື່ອງເກົ່າກຳລັງຊິຫາຍ ເລື່ອງໃໝ່ພັດປະທຸຂຶ້ນມາອີກແລ້ວທຸກຄົນ. ເລື່ອງລາວຂອງເຈ້ນ້ອມນີ້ ລາວຊິໄດ້ເກີດຢູ່ບໍ່ທຸກຄົນ? ເຊິ່ງກ່ອນໜ້ານີ້ນີ້ ລາວກໍມີບັນຫາເລື່ອງເງິນບໍລິຈາກ ໃຊ້ເວລາຢື້ກັນໄປຢື້ກັນມາເກືອບເດືອນ ແລະ ແລ້ວກໍເຄຍບັນຫາເລື່ອງນັ້ນສຳເລັດ. ແຕ່ວ່າເລື່ອງໃໝ່ພັດຜຸດຂຶ້ນມາອີກແລ້ວທຸກຄົນ. ເລື່ອງນີ້ກ່ຽວກັບມີລູກຄ້າທີ່ມາຊື້ສິນຄ້າຂອງລາວ ແລ້ວບໍ່ໄດ້ສິນຄ້າ ເງິນໂອນໃຫ້ແລ້ວ ແຕ່ວ່າສິນຄ້າບໍ່ໄດ້. ແຕ່ວ່າລາວອອກມາຊີ້ແຈງແລ້ວ ແຕ່ເບິ່ງລັກສະນະການຊີ້ແຈງນັ້ນ ໂຈເຊັບຕ້ອງຂຸດອີກແທ້ໆທຸກຄົນ ເພາະວ່າລັກສະນະການຊີ້ແຈງຂອງລາວນີ້ກໍຄ້າຍໆກັບມາມັດຕົວເອງອີກແລ້ວທຸກຄົນ. ກ່ອນຊິໄປເບິ່ງເລື່ອງລາວທີ່ລາວຊີ້ແຈງ ໃຫ້ໄປເບິ່ງຄລິບຕົ້ນປາຍສາເຫດມັນສາກ່ອນວ່າມັນເປັນມາຈັ່ງໃດ. ໄປເບິ່ງກັນເລີຍທຸກຄົນ. ສະບາຍດີ ຜູ້ໃດເປັນພໍ່ແມ່ພີ່ນ້ອງຂອງເຈ້ນ້ອມຈຸກກະປົງນີ້ເນາະ ໃຫ້ລາວໂທຫາຂ້ອຍແດ່ເດີ ເພາະວ່າຕັ້ງແຕ່ເດືອນ 6 ທີ່ເຮົາລົມກັນແລ້ວວ່າ ເຂົາວ່າເຂົາຊິສົ່ງເງິນຄືນໃຫ້ຂ້ອຍ ແຕ່ວ່າດຽວນີ້ຍັງຕິດຕໍ່ເຂົາບໍ່ໄດ້ແລ້ວ ເດືອນ 7 ນີ້ມາເຂົານີ້ງຽບໄປເລີຍ. ຕອນນັ້ນເຮົາຊື້ໝີ່ໝາລ່ານະ ມາໃຫ້ລູກສາວຂາຍ ເຮົາຈະຊື້ 200 ເກັດ ແຕ່ວ່າເຮົາບໍ່ໄດ້ 200 ເກັດເນາະ. ນ້ຳໝາລ່ານຳມາແລ້ວບໍ່? ເພາະວ່າເຮົາຫາກະໄດ້ 30 ເນາະ ຍັງອີກ 170 ຍັງບໍ່ໄດ້ເທື່ອ. ບໍ່ ມີແຕ່ຈະຊ່ວຍເຈົ້າຂາຍໂຕນີ້ ລັອດໃໝ່ນີ້ບໍ່ແມ່ນຂ້ອຍຂາຍລະ. ບໍ່ ມີແຕ່ຈະຊ່ວຍເຈົ້າຂາຍໂຕນີ້ ລັອດໃໝ່ນີ້ບໍ່ແມ່ນຂ້ອຍຂາຍລະ. ລັອດໃໝ່ນີ້ແມ່ນຈະໃຫ້ອັນນ່າຄົນອື່ນຂາຍແລ້ວຫັ້ນນະ ແຕ່ເຂົາເຈົ້າກໍຈະຂາຍໃນລາຄາທີ່ຖືກຫັ້ນນະ ບໍ່ໄດ້ຂາຍໃນລາຄາທີ່ແພງຄືເຮົາ. ເຮົາໄດ້ແຕ່ 30 ເກັດ ແລ້ວກໍເງິນໝົດໄປປະມານ 7 ລ້ານ 8 ແສນ 44 ລ້ານ 2 ແສນ ແລ້ວເຮົາບອກໃຫ້ເຈ້ໂອນຄືນໃຫ້ເຮົາ ແຕ່ວ່າລາວບອກຕອນທຳອິດນີ້ ອັນນີ້ຕອນນັ້ນເປັນເດືອນ 2 ເນາະ ຕອນທຳອິດນີ້ລາວບອກວ່າໃຫ້ເຮົາຖ້າລາວ ລາວເອົາເງິນເຮົານີ້ນະໄປຫຍັງເກາະ ໄປເຂົ້າທະນາຄານອີກ 3 ເດືອນຈຶ່ງເອົາອອກໄດ້ນະ ລາວເວົ້າແບບນັ້ນໃຫ້ຂ້ອຍ ແລ້ວກໍຂ້ອຍກໍວ່າ ເອີ ແບບນັ້ນກໍໄດ້ ບໍ່ເປັນຫຍັງເນາະ ເຮົາກໍຖ້າຮອດ 3 ເດືອນ ແລ້ວກໍກາຍຫັ້ນມາ ແລ້ວກໍລາວກໍມີແຕ່ 3 ເດືອນແລ້ວ ເຮົາເວົ້າວ່າ ເອີ ສົ່ງເງິນມາ ລາວກໍຕົວະອີກ. ອັນນີ້ເຮົາມີຂໍ້ມູນໝົດຢູ່ນີ້ແຫຼະ ແຕ່ວ່າຂ້ອຍກໍບໍ່ຢາກເວົ້າຫຼາຍເນາະ ແຕ່ອັນເຮົາຖ້າຮອດ 3 ເດືອນເນາະ ເດືອນ 2 3 4 5 ນັ້ນແຫຼະ ແລ້ວເຮົາບອກໃຫ້ເຂົາໂອນເງິນມາໃຫ້ເຮົາ ແຕ່ວ່າເຂົາບໍ່ໂອນເດີ ເຂົາມີແຕ່ຕົວະໄປວັນໆ ວ່າ ເອີ ອີກ 2-3 ມື້ ອີກ 2-3 ມື້ນີ້ຈຶ່ງໂອນມານີ້ນະ ເວົ້າແບບນີ້ຕະຫຼອດນະ. ແລ້ວມາຮອດເດືອນ 6 ນີ້ ລາວບອກວ່າ ເອີ ຖ້າລາວບໍ່ໂອນເງິນໃຫ້ ໃຫ້ຂ້ອຍປະຈັນລາວ ແລ້ວກໍໃຫ້ຂ້ອຍດຳເນີນຄະດີລາວເລີຍນີ້. ແຕ່ວ່າເດືອນ 6 ນີ້ ເດືອນ 7 ນີ້ຄືຫາຍໄປເລີຍ ຄືບລັອກຂ້ອຍໄປເລີຍວ່າ. ບອກລາວເດ້ ຕິດຕໍ່ກັບຫາຂ້ອຍເດີ ເພາະວ່າຂ້ອຍກໍບໍ່ຢາກດຣາມາອີ່ຫຍັງຫຼາຍ ແລ້ວຂ້ອຍກໍບໍ່ມັກ. ຫຼັງຈາກທີ່ຄລິບນີ້ເຜີຍແຜ່ລົງໄປໃນສື່ສັງຄົມໂຊຊຽວໄດ້ 2-3 ມື້ ຂ້ອຍກໍເຫັນຄລິບນີ້ຄືກັນ. ຂ້ອຍຄິດວ່າທີແລກ ຂ້ອຍຄິດວ່າຄົນຊິມາໃສ່ຮ້າຍປ້າຍສີລາວ. ລ່າສຸດມື້ນີ້ລາວອອກມາຊີ້ແຈງແລ້ວວ່າເລື່ອງລາວນີ້ແມ່ນຄວາມຈິງເດີທຸກຄົນເດີ ເລື່ອງລາວນີ້ແມ່ນຄວາມຈິງ. ຄືມີລູກຄ້ານີ້ມາຊື້ສິນຄ້ານຳລາວ ໂດຍໂອນເງິນເຂົ້າບັນຊີສອງຊຸດ. ລາວໄດ້ອອກມາຊີ້ແຈງເລີຍມື້ນີ້ຕາມເຟສບຸກຂອງເຈ້ນ້ອມຈຸກກະປົງເລີຍ. ກໍຄືຊຸດທີແລກນະ ລູກຄ້າຜູ້ນີ້ນະໄດ້ຊື້ເຄື່ອງຈາກລາວ ແລ້ວກໍໂອນເຂົ້າບັນຊີລາວເລີຍ. ອັນນີ້ນະ ຈຳນວນເງິນ 156 ລ້ານ 6 ແສນ ໂຕນີ້ນະໄດ້ສິນຄ້າຈິງ ລາວເອົາສິນຄ້າໄປໃຫ້ແລ້ວ. ແຕ່ວ່າສ່ວນທີສອງຄື ລູກຄ້າໂອນເງິນເຂົ້າບັນຊີເລຂາລາວ ກໍຄື 52 ລ້ານ. ບັນຫາມັນກໍຄືໂຕນີ້ແຫຼະທຸກຄົນ. ປາກົດວ່າລູກຄ້າໂອນເງິນເຂົ້າບັນຊີເລຂາລາວ 52 ລ້ານນັ້ນນະ ລູກຄ້າບໍ່ໄດ້ສິນຄ້າ. ສິນຄ້ານັ້ນກໍຄືໝີ່ທີ່ລາວຂາຍແຫຼະທຸກຄົນ. ບັດທີນີ້ປະເດັນມັນກໍຄືວ່າ ລາວອອກມາຊີ້ແຈງກໍຄືວ່າ ເລຂາລາວຜູ້ນີ້ນະເປັນເລຂາເກົ່າ, ຄົນນີ້ນະໄດ້ອອກໄປແລ້ວ, ຄົນນີ້ນະໄດ້ອອກໄປແລ້ວ ແລະ ລາວກໍບໍ່ໄດ້ຮູ້ເລື່ອງຮູ້ລາວກັບເລຂາຜູ້ນີ້. ໝາຍຄວາມວ່າ ແຕ່ວ່າລາວວ່າ ຕາມທີ່ລາວໂພສນະ ລາວບອກວ່າລາວຊິພະຍາຍາມຕາມໃຫ້ ແລະ ຊິພະຍາຍາມເຄຍໃຫ້ຫັ້ນນະ ເລື່ອງລາວມັນ. ເພາະສະນັ້ນເລື່ອງນີ້ຂ້ອຍກໍເລີຍຄິດວ່າ ໂຈເຊັບນີ້ຕ້ອງມາຂະຢີ້ອີກແທ້ໆ. ເພາະແມ່ນຫຍັງ? ເພາະວ່າປະເດັນທີ່ວ່າລູກຄ້າຜູ້ນີ້ໂອນເງິນໃຫ້ເລຂາລາວ ແຕ່ວ່າລາວກັບບອກວ່າ ປະມານແບບວ່າ ອັນນີ້ນະ ລາວບໍ່ຮູ້ບໍ່ເຫັນນຳ ເພາະວ່າເປັນເລື່ອງຂອງເລຂາລາວຫັ້ນນະ. ແຕ່ວ່າປະເດັນໂຕທີ່ສັງຄົມໂຊຊຽວ ແລະ ຂ້ອຍຜູ້ໜຶ່ງທີ່ວ່າສົງໄສ ແລະ ກໍຂ້ອງໃຈກໍຄື ລູກຄ້ານີ້ເຂົາຊິຮູ້ຫຼືບໍ່ ເພາະວ່າເລຂາເຈົ້ານີ້ອອກຈາກເຈົ້າແລ້ວ ບໍ່ໄດ້ທຳງານກັບເຈົ້າແລ້ວ ປະມານນີ້ນະ. ສົມມຸດວ່າເຈົ້າບອກວ່າເລຂາເຈົ້າບໍ່ໄດ້ທຳງານກັບເຈົ້າແລ້ວ ເຈົ້າຄືບໍ່ແຈ້ງລົງໄປໃນເຟສ ຫຼືວ່າຄືບໍ່ແຈ້ງໃຫ້ລູກຄ້າໄດ້ຮັບຮູ້ນຳຫັ້ນນະ? ອັນນີ້ລູກຄ້າເກີດຄວາມເສຍຫາຍແລ້ວ. ເພາະສະນັ້ນເລື່ອງນີ້ເຈົ້າເປັນເຈົ້າຂອງແບຣນ ແລະ ກໍຄົນນີ້ເປັນເລຂາເຈົ້າ ຫຼືວ່າອາດຈະເຄີຍເປັນເລຂາເຈົ້າ ແຕ່ວ່າເຂົາບໍ່ຮູ້ເດ້ວ່າເຄີຍເປັນເລຂາເຈົ້າ ປະມານນີ້ນະ. ແລະ ອີກຢ່າງຄົນທີ່ຕອບເປັນແອດມິນ ທີ່ໄປຕອບເປັນເລຂາເຈົ້າກັບເຈົ້າ ກໍໝາຍຄວາມວ່າອຳນາດທີ່ເຈົ້າໃຫ້ເຂົາມາຊ່ອຍຕອບນີ້ ສະແດງວ່າເຈົ້າກໍຕ້ອງມີສ່ວນຮັບຜິດຊອບ. ເພາະສະນັ້ນເລື່ອງນີ້ຂ້ອຍຄິດວ່າໂຈເຊັບຕ້ອງມາຂະຢີ້ອີກແລ້ວ ເພາະວ່າເຈ້ນ້ອມອອກມາຊີ້ແຈງເລື່ອງນີ້ນະ ແບບຄ້າຍໆກັບມາຊີ້ແຈງແບບວ່າໃຫ້ມັດຕົວເອງຫັ້ນນະ. ຕິດຕາມກັນຕໍ່ໄປ ລໍຕິດຕາມກັນຕໍ່ໄປວ່າເລື່ອງລາວນີ້ຊິຈົບລົງຈັ່ງໃດ ຊິໄດ້ຈົກເງິນອອກມາໃຫ້ເຂົາອີກບໍ່ບາດນີ້ນະ ຫຼືວ່າ ເປັນຈັ່ງໃດ ຕິດຕາມກັນໄປທຸກຄົນ. ຄືຊິບໍ່ຈົບງ່າຍເລື່ອງນີ້ ກໍຕາມທີ່ເບິ່ງມານີ້ໄດ໋.